າບບັນຍາກາດຂອງທາງບໍລິສັດໄຮນິເກັນລາວ ບຣິວເວີຣີ ຈຳກັດ ໄດ້ມີການຖະແຫຼງຂ່າວເປີດໂຕເບຍນ້ຳຂອງຮູບໂສມໃໝ່ຢ່າງເປັນທາງການ ຈະເປັນແນວໃດ ຕິດຕາມເບິ່ງພ້ອມກັນ. ໃນເມື່ອບໍ່ດົນທີ່ຜ່ານມານີ້ທ່ານຜູ້ຊົມ, ທາງບໍລິສັດໄຮນິເກັນລາວ ບຣິວເວີຣີ ຈຳກັດ ຫຼືວ່າໄຮນິເກັນລາວ ໄດ້ມີການຈັດງານຖະແຫຼງຂ່າວເປີດໂຕເບຍນ້ຳຂອງຮູບໂສມໃໝ່ຢ່າງເປັນທາງການ ແລະ ມາພ້ອມກັບກິດຈະກຳ ກໍຄືພ້ອມກັບກິດຈະກຳໃນງານລ້ຽງພົບປະຄູ່ຄ້າທາງທຸລະກິດທີ່ນະຄອນຫຼວງວຽງຈັນ. ສຳລັບງານຖະແຫຼງຂ່າວດັ່ງກ່າວນີ້ແມ່ນໄດ້ຮັບກຽດເຂົ້າຮ່ວມຈາກບັນດາພາກສ່ວນທີ່ກ່ຽວຂ້ອງທັງພາກລັດ ແລະ ກໍເອກະຊົນ, ເຊິ່ງລວມທັງຜູ້ຖືຫຸ້ນ ແລະ ກໍຕົວແທນຈຳໜ່າຍ ທີ່ໄດ້ເຂົ້າຮ່ວມເປັນສັກຂີພະຍານ ແລະ ສະແດງຄວາມຍິນດີກັບຜົນສຳເລັດຂອງບໍລິສັດໄຮນິເກັນລາວ ບຣິວເວີຣີ ຈຳກັດນັ້ນເອງ. ເຊິ່ງໃນງານດັ່ງກ່າວ, ທ່ານ ດາດ ຟາມ ຜູ້ອຳນວຍການໃຫຍ່ໄຮນິເກັນລາວ ກໍໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງບາດກ້າວຍຸດທະສາດການເດີນທາງຂອງເບຍນ້ຳຂອງຮູບໂສມໃໝ່ນີ້ ແລະ ໄດ້ກ່າວວ່າ ການອອກແບບຮູບໂສມໃໝ່ນີ້ ບໍ່ແມ່ນພຽງແຕ່ເປັນການປ່ຽນແປງທາງດ້ານຮູບໂສມເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງພວກເຮົາຕໍ່ຕະຫຼາດໃນປະເທດລາວ ແລະ ຄວາມຕັ້ງໃຈຂອງພວກເຮົາທີ່ຢາກໃຫ້ເບຍນ້ຳຂອງເຕີບໃຫຍ່ໃນຖານະຍີ່ຫໍ້ເບຍທີ່ເຕັມໄປດ້ວຍຄວາມພາກພູມໃຈ, ສະເຫຼີມສະຫຼອງ ແລະ ຄວາມສາມັກຄີ. ເບຍນ້ຳຂອງຄືເບຍທີ່ເປັນສັນຍະລັກຂອງປວງຊົນລາວ. ການອອກແບບຮູບໂສມໃໝ່ຖືເປັນບາດກ້າວອັນສຳຄັນທີ່ເສີມສ້າງເອກະລັກອັນເປັນມູນເຊື້ອທີ່ຝັງເລິກຢູ່ໃນວັດທະນະທຳລາວ, ພ້ອມທັງຍົກລະດັບເບຍນ້ຳຂອງໃຫ້ມີຄວາມທັນສະໄໝ ແລະ ມາດຕະຖານສາກົນຫຼາຍຂຶ້ນນັ້ນເອງ. ແລະ ໃນງານດັ່ງກ່າວ, ທ່ານ ຮາເຮນດາ ຟາມີ ຜູ້ອຳນວຍການຝ່າຍການຕະຫຼາດໄຮນິເກັນລາວ ກໍໄດ້ກ່າວເຖິງປະຫວັດຄວາມເປັນມາ ແລະ ລາຍລະອຽດຂອງການອອກແບບຮູບໂສມໃໝ່ ທີ່ຈະເປີດຕົວສູ່ສາທາລະນະໃນໄວໆນີ້. ເບຍນ້ຳຂອງຮູບໂສມໃໝ່ແມ່ນໄດ້ຮັບແຮງບັນດານໃຈໂດຍກົງຈາກປະເພນີບຸນຊ່ວງເຮືອ, ນຳສະເໜີລັກສະນະອັນເປັນເອກະລັກຂອງທ່ານຊາຍທີ່ກຳລັງພາຍເຮືອຢ່າງພ້ອມພຽງກັນ, ສະທ້ອນໃຫ້ເຫັນເຊິ່ງຄວາມເປັນຊຸມຊົນ ແລະ ຄວາມມ່ວນຊື່ນ. ທ່ານ ຟາມີ ໄດ້ກ່າວຕື່ມວ່າ, ພວກເຮົານຳສະເໜີຮູບໂສມໃໝ່ໃນໂທນສີຟ້າ ແລະ ສີເທົາເມທາລິກ ເພື່ອໃຫ້ຜະລິດຕະພັນມີເອກະລັກທີ່ສະດຸດຕາ ແລະ ທັນສະໄໝນັ້ນເອງ. ສຳລັບທາງເບຍນ້ຳຂອງແມ່ນເປັນເບຍທີ່ໃຫ້ຄວາມຮູ້ສຶກສົດຊື່ນ, ມີເອກະລັກ ແລະ ພ້ອມສຳລັບອະນາຄົດນະທ່ານຜູ້ຊົມ. ອັນນີ້ເພິ່ນໄດ້ມີການກ່າວໄວ້ຢູ່ໃນງານ. ພ້ອມດຽວກັນນັ້ນ, ຫຼັງຈາກທີ່ພິທີໄດ້ເປີດໂຕຢ່າງເປັນທາງການ ໄດ້ມີການສິ້ນສຸດລົງ, ທາງໄຮນິເກັນລາວກໍໄດ້ເລີ່ມບາດກ້າວທຳອິດໃນການນຳເອົາເບຍນ້ຳຂອງຮູບໂສມໃໝ່ອອກສູ່ຕະຫຼາດໃນງານພົບປະຄູ່ຄ້າທີ່ໄດ້ຈັດຂຶ້ນໃນວັນທີ 27 ກັນຍາທີ່ຜ່ານມາ, ເຊິ່ງມີຄູ່ຄ້າ ແລະ ກໍພາກສ່ວນທີ່ກ່ຽວຂ້ອງຫຼາຍກວ່າ 500 ກວ່າຄົນເຂົ້າຮ່ວມດ້ວຍກັນ. ແລະ ງານດັ່ງກ່າວກໍໄດ້ສ້າງຄວາມໝັ້ນໃຈໃຫ້ກັບບັນດາຮ້ານຄ້າ ແລະ ກໍໄດ້ມີການເນັ້ນຢ້ຳເຖິງຄວາມເປັນຜູ້ນຳໃນຕະຫຼາດທັນທີ. ໂດຍປັດຈຸບັນເບຍນ້ຳຂອງຮູບໂສມໃໝ່ແມ່ນໄດ້ຖືກວາງຈຳໜ່າຍກັນແລ້ວໃນຫຼາຍຮ້ານຄ້າຢ່າງກວ້າງຂວາງໃນປະເທດລາວຂອງພວກເຮົາ ແລະ ກໍສຳລັບການເປີດໂຕທົ່ວປະເທດ ສຳລັບຜູ້ບໍລິໂພກ ແມ່ນຈະໄດ້ຖືກຈັດຂຶ້ນໃນບຸນປະເພນີງານບຸນຊ່ວງເຮືອນະຄອນຫຼວງວຽງຈັນທີ່ໃກ້ຈະມາເຖິງກັນນີ້ນະທ່ານຜູ້ຊົມ. ເຊິ່ງໃນນັ້ນເນາະ ກໍໄດ້ຈະເຮັດໃຫ້ທາງເບຍນ້ຳຂອງເປັນສ່ວນໜຶ່ງຂອງການສະເຫຼີມສະຫຼອງ ແລະ ຄຽງຄູ່ກັບຊີວິດປະຈຳວັນຂອງຊາດລາວ, ຖືວ່າເປີດຕົວພ້ອມໆກັນກັບງານບຸນຊ່ວງເຮືອນະຄອນຫຼວງວຽງຈັນຂອງພວກເຮົາກັນເລີຍເນາະທ່ານຜູ້ຊົມ. ແລະ ກໍກ່ຽວກັບທາງໄຮນິເກັນ ແມ່ນບໍລິສັດຜະລິດເບຍລະດັບສາກົນທີ່ດີທີ່ສຸດໃນໂລກ, ແມ່ນນັກພັດທະນາ ແລະ ນັກການຕະຫຼາດຂອງຍີ່ຫໍ້ເບຍຊັ້ນນຳ ແລະ ໄຊເດີທີ່ບໍ່ມີທາດເຫຼົ້າ ພາຍໃຕ້ແບຣນຂອງໄຮນິເກັນ. ກຸ່ມບໍລິສັດມີຜະລິດຕະພັນເບຍ ແລະ ໄຊເດີຫຼາຍກວ່າ 350 ຊະນິດ, ລວມທັງເບຍໃນລະດັບພາກພື້ນ ແລະ ທ້ອງຖິ່ນ. ໄຮນິເກັນແມ່ນມີພະນັກງານຫຼາຍກວ່າ 85,000 ຄົນ ທີ່ສ້າງຄວາມສຸກ ແລະ ຄວາມສາມັກຄີທີ່ແທ້ຈິງ ເພື່ອສ້າງແຮງບັນດານໃຈໃຫ້ໂລກທີ່ດີກວ່າ. ຄວາມຝັນຂອງພວກເຮົາຄືການສ້າງອະນາຄົດຂອງເບຍ ແລະ ເອົາຊະນະໃຈຜູ້ບໍລິໂພກ. ພວກເຮົາມຸ່ງໝັ້ນທີ່ຈະປະດິດສ້າງ, ລົງທຶນກັບເບຍໄລຍະຍາວ, ການປະຕິບັດການຂາຍທີ່ມີລະບຽບວິໄນ ແລະ ການບໍລິຫານຕົ້ນທຶນຢ່າງມີປະສິດທິພາບ ພາຍໃຕ້ໂຄງການຂອງທາງເບຍໄຮນິເກັນ ກໍຄື A Better World. ຄວາມຍືນຍົງແມ່ນຝັງເລິກຢູ່ໃນທຸລະກິດຂອງພວກເຮົາ. ເຊິ່ງໃນນັ້ນທ່ານຜູ້ຊົມ, ໄຮນິເກັນແມ່ນມີຮາກຖານທາງພູມສັນຖານທີ່ມີຄວາມສົມດຸນ ພ້ອມກັບຕຳແໜ່ງຄວາມເປັນຜູ້ນຳໃນທັງຕະຫຼາດທີ່ພັດທະນາ ແລະ ກຳລັງພັດທະນານັ້ນເອງ. ເຊິ່ງພວກເຮົາແມ່ນມີໂຮງງານຜະລິດເບຍ, ໂຮງງານຜະລິດມອສ ແລະ ກໍໂຮງງານໄຊເດີ ແລະ ສະຖານທີ່ການຜະລິດໃນຫຼາຍກວ່າ 70 ປະເທດທົ່ວໂລກ. ເຊິ່ງໃນນີ້ກໍໄດ້ມີການນຳສະເໜີຢູ່ໃນງານຖະແຫຼງຂ່າວດັ່ງກ່າວທີ່ໄດ້ມີການຈັດຂຶ້ນໃນໄວໆທີ່ຜ່ານມານີ້ເນາະທ່ານຜູ້ຊົມ. ເອີ້ນໄດ້ວ່າມີການຈັດຂຶ້ນແລ້ວ ກໍໄດ້ມີການເປີດໂຕຮູບໂສມໃໝ່ຢ່າງເປັນທາງການໃຫ້ແກ່ບັນດາທ່ານແຂກທີ່ມາເຂົ້າຮ່ວມງານໄດ້ເຫັນເຖິງຮູບໂສມໃໝ່ຂອງເບຍນ້ຳຂອງທີ່ຢູ່ໃນເຄືອຂອງທາງບໍລິສັດໄຮນິເກັນລາວເບເວີຣີຈຳກັດອີກດ້ວຍ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພາບບັນຍາກາດທີ່ໄດ້ມີການຈັດຂຶ້ນ ແລະ ເປີດໂຕຢ່າງເປັນທາງການ. ເຊິ່ງພວກເຮົາກໍໄດ້ນຳເອົາພາບບັນຍາກາດຄັ້ງນີ້ໃຫ້ບັນດາທ່ານນັ້ນໄດ້ຕິດຕາມນຳກັນ ສຳລັບເບຍນ້ຳຂອງເປີດໂຕກັນແລ້ວຢ່າງເປັນທາງການເນາະທ່ານຜູ້ຊົມ.